ລ່າສຸດມີຮອດປີ້ງປາ. ປາກໍມີ ແຕ່ຈັບໃສ່ໝໍ້ບໍ່ໄດ້. ມີທັງປາ ທັງປີ້ງ ທັງຫອຍ. ສະພາບນ້ຳມື້ນີ້ ປີ້ງກໍລອຍຫຼອດໆ. ປີ້ງກັບຂີ້ກະເດືອນກັບປາ. ປາ ລູກປາຄໍ່ ລູກປາເຂັງ. ແຕ່ເອົາມັນບໍ່ໄດ້. ກໍແລ້ວເອົາບໍ່ຢູ່ ນ້ຳຊຶມ. ເບິດແລ້ວ. ສະພາບຕອນເຊົ້າ. ນີ້ ບໍ່ມີທ່າທີຈະແຫ້ງ. ຂີ້ກະເດືອນເຂົ້າມາຮອດໃນເຮືອນ. ທົ່ງນາສີຂຽວ ກາຍເປັນທະເລ.